ເອົາລົດມາປັ່ນມາສີ ມານວດ ເອົາໃສ່ກະສອບ ມາເຫຼົ້າມາເຍຍ. ໂອ້ຍ ພີ່ນ້ອງເອີຍ ແລ້ວບັດນີ້ແຫຼະ ສະບາຍດີເດີພີ່ນ້ອງເອີຍ ສະບາຍດີຍາມແລງໆ ສະບາຍດີສູ່ຜູ້ສູ່ຄົນ ຫຼານ ໜ້າເຮັດ ສູ່ໝ່ອງສູ່ບ່ອນ ໃຫ້ຫຼານເຄິ່ງໜຶ່ງ ນ້ອຍນະເອົາເຄິ່ງໜຶ່ງ ໃຫ້ຫຼານລູກນ້ອງ ນ້ອງສາວ. ສະບາຍດີຍາມແລງໆ ພີ່ນ້ອງເອີຍ. ກ່ຽວເອົາ ບາດນີ້ມັນ ເຂົາວ່າລັກນີ້ ຜູ້ໃດລັກ? ລະບ່າວສາລາມາລັກເອົາໄປໄວ້. ແລະຍາມຢາກກິນແລ້ວໄປເອົານຳເຂົາເຈົ້າບໍ່ໄດ້ບໍ່ລະ? ຮະ? ຍາມຢາກກິນນີ້ໄປເອົານຳເຂົາເຈົ້າບໍ່ໄດ້ບໍ່? ຈັ່ງວ່າ ລໍໃຫ້ແມ່ຜູ້ໃຫຍ່ເພິ່ນແຫຼະ ເວົ້າໃຫ້ ຖາມໃຫ້ ເຄຍໃຫ້ນະ. ລູກຊາຍຍາຍມີ ພີ່ນ້ອງເອີຍ ມາຂໍຄວາມຊ່ວຍເຫຼືອ. ດີແຕ່ມາພໍ້ຫຼວງພີ່ ຫຼວງພີ່ບໍ່ທັນໄດ້ກັບ. ເສຍຄ່າໄຟ ຢາກໃຊ້ຟືນໃຊ້ໄຟ. ໂອ້ຍ ກ້ອງຂ້ອຍ ໄດ້ຍັງເປັນຈັ່ງຊີ້ ພີ່ນ້ອງເອີຍ. ລຳບາກ. ເອີ ກໍສູ້ໆກັນໄປ ມັນມີຊີວິດ ເຮົາບໍ່ໄດ້ເປັນຄົນພິການເດ້. ແມ່ນ. ຫາກິນໄດ້ທ້ອງກະທ້ອງດຽວປາກດຽວ ມັນກໍບໍ່ ແຕ່ວ່າມັນນີ້ ຫົວມັນເປັນອັນນີ້ແຫຼະ ອັນໃດ ເອົາແບບໃໝ່ດີກວ່າ. ຊະມາມົວແທ້ພີ່ນ້ອງເອີຍ. ຕັ້ງໃໝ່ ຕັ້ງແນວໃດ? ຫຍັບມາພີ້ສາລີ ຫຍັບມາໝອນແປນໆແຈ້ງໆພີ້. ບໍ່ສະຫຼ້າໃຈມັນບັດນີ້ ຖ້າວ່າໃຊ້ນະ ນ້ອຍ ຖ້າວ່າໃຊ້ແນວໃດນະ ຈະຢູ່ ບໍ່ສະຫຼ້າໃຈ ລັກໄດ້ ເຮົາກິນຢູ່ແລ້ວ ຮູ້ວ່າເຂົາຢູ່ນີ້ ເຮົາມີເຂົາຢູ່ແລ້ວ ບາງຄັ້ງພໍ່ແມ່ພາຍ່າງເຮັດແນວໃດ ຢູ່ລອດ ພໍ່ແມ່ພາເຮັດແນວໃດ ເຮັດແນວນັ້ນຍ່າ ຂະນ້ອຍວ່າ ຄືໝົດຫຍັງຢ່າໃຫ້ໝົດໄດ້ ແຕ່ວ່າຢ່າໃຫ້ໝົດເຂົ້າກິນ. ໂດຍ ຂະນ້ອຍ ແມ່ນ. ພວກກັບພວກຫຍັງກໍຄ່ອຍຫາກັນ ຕາມທ້ອງໄຮ່ທ້ອງນາກໍໄດ້ ບໍ່ມີບັນຫາ. ເຮັດຖ່ານເຜົາຖ່ານຂາຍ. ເອີ ຫາປູຫາປາ ແມ່ພາເຮັດພາຫາແນວໃດ ນ້ອຍກໍໄປທາງນັ້ນແຫຼະ. ສູ້ໆກັນໄປ ກໍຊ່ອຍເຫຼືອກັນໄປນີ້ແຫຼະ. ໂດຍ. ດີເດ້ເຈົ້າ. ດີເດ້ ຍັງມາພໍ້ຫຼວງພີ່ ມາພໍ້ແຕ່ເຮົານະ ເຮົາບໍ່ມີແນວໃຫ້ ບໍ່ແມ່ນເວົ້າດອກ. ຂອບອົກຂອບໃຈເນາະ ສາທຸ ດຽວເອົາໄປໃຊ້ໃຫ້ມັນເປັນປະໂຫຍດ. ໂດຍ ແຕ່ວ່າຂະນ້ອຍຮູ້ແລ້ວວ່າເຂົາກິນນະພໍໄດ້ ແຕ່ວ່າຈຳເປັນສ່ຳໃດ ມື້ວານນີ້ເຂົາໃຫ້ປະມານຖັງໜຶ່ງ ຖັງສີນ້ອຍ. ວານນີ້ນະ ກ້ອງກໍຊິບໍ່ງາມເດ້ພີ່ນ້ອງເອີຍ ກ້ອງເຮົາຖ່າຍໄດ້ແຕ່ກາງເວັນ ເຕັ້ນບຶບໆໆໆຢູ່. ມາຂາຍສາຍໄຟວ່າ ສາຍໄຟທີ່ມັນແບ່ງຂາຍນະ ຍາໜ້ອຍ ໜ້ອຍກໍມາ ຊິມາແບ່ງຂາຍ ແຕ່ວ່າມາຫາດ່າເພິ່ນຊ່ວຍເຫຼືອແຫຼະ ຂະນ້ອຍ. ເອີ ຊ່ອຍເນາະ. ໂດຍ ຫາໃຜຫາຜູ້ເບິ່ງຜູ້ແຍງ ໂອ້ຍ ຊ່ວຍເຫຼືອຂະນ້ອຍກະ ຖືວ່າມາຖືກຈັງຫວະພໍດີ. ວ່າໃຫ້ສ່ຳໃດ ວ່າແພງບໍ່? ບໍ່ແພງ ວ່າລະຄົງລາຄາກະຢູ່ທີ່ໃຈ ໃຈແນວໃດ ເຄີຍຊ່ວຍ ເຮົາກໍເຄີຍໄດ້ອາໄສ ເຄີຍໄດ້ອາໄສດ້ວຍບຸນເພິ່ນ ເພິ່ນກໍເຄີຍເບິ່ງເຄີຍແຍງກັນ ກໍຄິດເຖິງເພິ່ນ ມັນເປັນຈັ່ງໃດ ກໍຊື້ມາແພງບໍ່? ລາຄາແພງ ແຕ່ວ່າໃຫ້ໄດ້ ຂະນ້ອຍກະບໍ່ ເທົ່ານັ້ນກໍໃຫ້ໄດ້. ວ່າຄ້າງໄຟເຂົາຈັກເດືອນເກາະ? ບໍ່ໄດ້ຈ່າຍເດືອນແຫຼະ. ເດືອນໜຶ່ງ. ໂດຍ. ແລ້ວເຂົາຕັດໄຟພີ່ນ້ອງເອີຍ ຕັດໄຟແລ້ວ ແລ້ວຊິມາຈ່າວຂາຍສາຍໄຟໃຫ້ເຮົາ. ອັນນີ້ເຮົາກໍຍັງບໍ່ທັນຮູ້ຄວາມເປັນໄປເປັນມາເດ້ພີ່ນ້ອງເອີຍ ອັນນີ້ໄດ້ຍິນແຕ່ເພິ່ນວ່າ ແລະຊິອັນເອົາເງິນໄປໃຫ້ເຂົາຕໍ່ໄຟໃຫ້ບໍ່ນີ້? ແມ່ນ. ຫຼວງພີ່ຊ່ອຍມານີ້ໄດ໋. ໂດຍ ຕໍ່ຄ່າໄຟ ແລະໃຫ້ມັນໄດ້ໄດ໋. ໂດຍ ສ່ວນເກັບນີ້ ເກັບໄວ້ຮັກສາເຈົ້າຂອງ ຍາມເຈັບຍາມເປັນອາໄສໃຜ ແມ່ກໍບໍ່ມີແລ້ວ ອາໄສຜູ້ໃດ ນ້ອງກໍສະຕິມັນເຄື່ອງເທົ່າກັນນັ້ນ ສະຕິບໍ່ມີສະຕາງ ອາໄສຜູ້ໃດ ສອງສາມມື້ຂຶ້ນມາ ຂຶ້ນມາ ມາຫາ. ຂຶ້ນມາແຕ່ໃສ? ແລະ ໂອ້ ຢູ່ບ້ານອັນຜົວເພິ່ນຄັບຫຼວງພີ່ ບ້ານນາພອງຕິ້ວ ພຸ້ນແຫຼະ ບ້ານທີ່ວ່າອັນຜົມພາຫຼວງພີ່ມາມື້ວານນີ້ແຫຼະຄັບ. ລາວໄປຢູ່ນຳຜົວ. ໂດຍ. ເອົາ ຄືວ່າມີຜົວເປັນຄົນໄທ? ຮະ? ຄືວ່າມີຜົວ ເພາະຄືວ່າມີຜົວຄົນໄທ ເລີກບໍ່? ນີ້ຄືສະຕິ. ອັນນີ້ຜົວໃໝ່ບໍ່ນີ້? ຜົວໃໝ່ບໍ່ນີ້? ຜົວເກົ່າ. ປັນພໍ່ຂອງ ໂຈໂນ່ ໂຈໂນ່ຂອງແບມປັດຈຸບັນ. ແບມເດ້ ຊະ ຍັງຢູ່ນຳພໍ່ພຸ້ນ? ກໍຢູ່ນຳ ຢູ່ນຳພໍ່ທີ່ຄືກັນ. ວ່າເຂົາຕັດໄຟພີ່ນ້ອງເອີຍ ແລ້ວກໍບໍ່ມີແນວໃດແຫຼະ ຈັ່ງວ່າຢາກມາຂາຍສາຍຟືນສາຍໄຟ. ບໍ່ມີກໍຄ່ອຍຊອກຄ່ອຍຫານີ້ແຫຼະ ສາລີເອີຍ. ແມ່ນ. ຜູ້ໃດຈ້າງກໍໄປ ຮັບຈ້າງຮັບບາຍເອົານີ້ແຫຼະ ເຮັດໄດ້ແຫຼະ. ປາກດຽວທ້ອງດຽວ. ໂດຍ ປາກດຽວທ້ອງດຽວ. ແມ່ນ. ບໍ່ຄ່ອຍຍາກປານໃດດອກ. ນີ້ບອກວ່າໃຫ້ມີເຂົ້າກິນ. ໂດຍ. ແມ່ນ ບໍ່ມີເຂົ້າກິນ ເງິນບໍ່ມີໃຊ້ ຫາໄປ. ຖ້າວ່າເຮັດນາກໍເຂົາລັກເຂົ້າເບິດວ່າ. ແມ່ນ ລັກ ຢູ່ໃສຄັນວ່າມີຈັກຢູ່ໃສ ຄັນວ່າໃຫ້ຄືບໍ່ໃຫ້ ທຸລັກທຸເລຫຍັງວະ ເອົາຢ່າງໃດຈັ່ງວ່າ. ບໍ່ຮູ້ບໍ່ຜູ້ໃດເອົາໄປໄວ້? ບໍ່ຮູ້ ຍັງບໍ່ຮູ້ຄັກແຈ້ງເລີຍວ່າເປັນໃຜເອົາໄປ ວ່າຢູ່ໃສແດ່ເຂົາ. ເອົາ ບໍ່ມີເຫຼົ້າຂອງເຂົາ. ເຂົາເອົາຄາລານເອົາໄປເປັນມັດເລີຍນະ. ໂອ້ໂຫ. ມັນບໍ່ແມ່ນພີ່ນ້ອງເອົາດອກ ຄັນແບບນັ້ນ ຂ້ານ້ອຍວ່າ ຂະໂມຍລັກຂອງເຈົ້າໂລດແຫຼະ ແຄ່ນັ້ນເອງເນາະ ຫຼວງພີ່. ເອົາໄປເລີຍນະ. ມັນບໍ່ແມ່ນພີ່ນ້ອງເຈົ້າເອົາດອກແບບນັ້ນນະ. ຄັນເອົາເປັນມັດຄາລານ ເລີຍໄວ້ ແຕ່ວ່າເອົາເປັນກະສອບນະເນາະ ກໍຍັງວ່າໄປຢ່າງຢູ່ ສົມມຸດວ່າເຂົາເຈົ້າລັກເອົາໄປໄວ້ໃຫ້ຫັ້ນນະ. ບໍ່ເຂົ້າໃຈວ່າຄັນວ່າຄືນປ່າລຸງວ່າ ແຕ່ວ່າມັນຊິລັກເລີຍມາຂາຍສາຍໄຟ. ຢາກມາຂາຍສາຍໄຟເພິ່ນວ່າ. ບັດນີ້ ມຶງດູ ມີເງິນໄປເສຍຄ່າໄຟ ບັດນີ້ ເຂົ້າກິນກັນໄດ້ ກໍໄດ້ຢູ່ຖັງໜຶ່ງ. ຊິກິນໄດ້ຈັກມື້ເຂົ້າຖັງໜຶ່ງນະ? ຫຼາຍມື້ຢູ່. ດີຢູ່ ຫຼວງພີ່ເພິ່ນຍັງບໍ່ທັນໄດ້ອັນກັບ ພີ່ນ້ອງເອີຍ ຕັ້ງໃຫ້ເພິ່ນນັ່ງ. ໄປຊື້ໄຂ່ກໍໄດ້ ຊື້ໄຂ່ໄວ້. ແມ່ນ ໄຂ່ຫຍັງກໍໄດ້. ມັນແພງຈັກບາດໄຂ່? ຫ້າໜ່ວຍ 20 ບາດ. ຖ້າແພງໜຶ່ງກໍປະມານ 100 ກວ່າບາດຄັບຫຼວງພີ່. ຍັງວ່າ ແນວໃດກໍເອົາວ່າ ມີຊ່ຳນີ້ແຫຼະ ກໍຊິໄຄແດ່ ໄຄແນວໃດ ພີ່ໃຫ້ມາເດ້ ພີ່ນາງ ເພິ່ນໃຫ້ມາເຂົ້າຖັງໜຶ່ງ. ວ່າເຂົາຕັດສາຍໄຟແລ້ວຊິມາຂາຍສາຍໄຟໃຫ້ ເຮົາກໍບໍ່ມີຊິຊື້ດອກພີ່ນ້ອງເອີຍ ບໍ່ມີເງິນຊື້ດອກ. ບັດນີ້ ແລ້ວກໍວ່າເຂົາຕັດໄຟ ແລ້ວກໍຫຼວງພີ່ເອົາເງິນໃຫ້ ໄປໃຫ້ເຂົາເຈົ້າຕໍ່ໃຫ້ ວ່າຄ້າງຄ່າໄຟເຂົາເຈົ້າຫັ້ນເດ້ ແລ້ວກໍເພິ່ນກໍເອົາເງິນໃຫ້ໄປຊື້ເຂົ້າກິນອີກ ພີ່ນ້ອງເອີຍ. ໂດຍ ວ່າຕັ້ງ ວ່າແນວໃດຫ້ວຍ ມີໄປເສຍ ເຮັດທານຄືເກົ່າ ແມ່ພາເຮັດ ເຮັດກັບແມ່ກໍໄດ້ມາ. ນ້ອງທານຂາຍ. ແມ່ນ ໃຜຫຍ້າຂາຍ ມາເກັບຫຍ້າໃຜຂາຍ ແຕ່ວ່າ ອັນ ຈັ່ງມາຈ່າວຂາຍໄຟນີ້ ໄດ້ແນວໃດ ຈ່າວໄວ້. ເອົາ ສົມມຸດວ່າມາຂາຍສາຍໄຟແລ້ວ ຊິໃສ່ສາຍໄຟໃຫ້ໃຜ? ຕັ້ງໃຈໄປທາງທຳຂະນ້ອຍ. ໂອ້ ໂດຍ ຕັ້ງໃຈໄປທາງທຳຈັກ 3 ເດືອນຊະ ຢູ່ໃນທຳ ໃນທຳ ຕັ້ງໃຈໄປທາງນັ້ນ. ວ່າຢາກບວດ ແທນຄຸນພໍ່ຄຸນແມ່ ໂດຍ ວ່າຕັ້ງໃຈໄປທາງນັ້ນຊະ ວ່າເຄີຍໄປບໍ່ເຄີຍ ຈັ່ງວ່າຊິສະແຫວງໄປທາງນັ້ນ. ເຄີຍບວດບໍ່? ເຄີຍ. ເຄີຍ ຕອນນັ້ນພໍ່ເຖົ້າສີຍາເປັນແນວໂຮມບ້ານເນາະ. ພໍ່ເຖົ້າສີຍາໄດ້ເຊັນໃຫ້ໄດ້ບວດສົງ ຢູ່ໃນຄອງພະເນາະ ຕອນນັ້ນ. ຈັ່ງວ່າ ຫຼວງພີ່ກໍຊ່ອຍ ຕັ້ງໃຈໃໝ່ ມາຂາຍ 300 ກວ່າບາດ ພີ່ນ້ອງເອີຍ ໃຫ້ໄປ ໃຫ້ເຂົາເຈົ້າຕໍ່ໄຟໃຫ້. ເວລາຕົກລົງວ່າເອົານີ້ ວ່າເອົາເຂົ້າໃຫ້ ໂຈະໄວ້ຊະກ່ອນນະ ເອົາໄວ້ຢູ່ນີ້ແຫຼະ. ຄັນວ່າເອົາ ເງິນຄຳມັນຈຳເປັນບໍ່? ກໍບໍ່ຈຳເປັນປານໃດ. ຖ້າວ່າອ້າຍດາເອົາເດ້ ເອົາ ຕົກລົງວ່າເອົານີ້ ເອົາເຂົ້າໃຫ້ກໍໄດ້ ຂະນ້ອຍວ່າ. ແລ້ວບັດນີ້ຊິໂຈະໄວ້ຄືເຂົ້າຄືອ້າຍດານີ້ ກິນໄປກິນໄປ ກິນໂຕມີຢູ່ໃນເຮືອນຫັ້ນ ໂຕທີ່ນ້າເອົາໃຫ້ ໂຈະໄວ້ກິນ ແລ້ວຖ້າຮອດວ່າຍັງບໍ່ໄດ້ບວດ ກໍຊິມາເອົານຳເມືອກິນບັດນີ້ນະ ມາເອົານຳອ້າຍດານີ້. ຈົນວ່າໄດ້ບວດ. ຖ້າວ່າເຮົາເອົາເດ້ພີ່ນ້ອງເອີຍ ເພິ່ນສົມມຸດວ່າເຮົາເອົາ ແລ້ວວ່າ ແລ້ວບັດນີ້ແຫຼະ ຄືຍ່າເພິ່ນໃຫ້ມາເນາະ ນີ້ ບໍ່ໄດ້ກິນເຫຼົ້າກິນຢາແມ່ນບໍ່? ໂດຍ ບໍ່ໄດ້ກິນ. ຂ້ອຍບໍ່ຊ່ອຍເດີ ຄົນກິນເຫຼົ້າກິນຢາ ຂ້ອຍບໍ່ຊ່ອຍເດີ. ບໍ່ໄດ້ກິນ. ໂດຍ. ສັນຍາເດີບໍ່? ໃຫ້ເພີ່ມອີກ 100. ໂດຍ ໂດຍ ໂດຍ. ແຕ່ວ່າຕັ້ງໃຈ ເພີ່ມອີກ 100 ພີ່ນ້ອງເອີຍ ເປັນເກືອບ 500 ບາດແລ້ວນີ້ ໃຫ້ມັນໄດ້ໄຟໄດ໋ສາລີ. ໂດຍ ໄດ້ ມື້ອື່ນຍ່າງຊິເມືອແຕ່ເຊົ້າໂລດ ຍ່າງ ຕ້ອງໄປບອກໄປຄຸຍກັບອັນຄົນໃຊ້ໄຟ ໃຫ້ມັນໄດ້ຕໍ່ໃດ໋. ຕ້ອງໄປຄຸຍ ຕ້ອງໄປບອກບ່າວຈ້ອຍນະ ບັດນີ້ນະ ບ່າວຈ້ອຍ ແລ້ວກໍມາບອກເພິ່ນ. ອັນນີ້ເຮົາກໍຟັງຄວາມຝ່າຍດຽວພີ່ນ້ອງເອີຍ ດຽວເຮົາຊິໄປຖາມບ່າວຈ້ອຍອີກຢູ່ ເປັນມາແນວໃດ ເຂົາຕັດແທ້ບໍ່? ຜູ້ຈົດໄຟຄັບ ຜູ້ອັນນະ ຜູ້ເກັບຄ່າຟືນຄ່າໄຟນະຄັບ. ເຂົາໄປຈ່າຍຄ່າໄຟ ເຂົາກໍປ່ອຍໄຟມາໃຫ້ບໍ່? ໂດຍ ຂະນ້ອຍ. ໄຟມີຈັກຫຼອດ? ສອງຫຼອດ. ຕູ້ເຢັນບໍ່ມີແມ່ນບໍ່? ບໍ່ມີຂະນ້ອຍ ແລ້ວກໍມີໄດແລ້ວ. ໄດ. ໂດຍ ນ້ຳໃຊ້ທຳມະດາ ມື້ລະຖັງສອງຖັງ ຫົດກົກກ້ວຍກົກນ້ອຍ ຫົດຜັກຫົດຫຍ້ານິດໆໜ້ອຍໆ ພໍໄດ້ກິນ. ຢາກປູກຫຍັງມັນຄື ບໍ່ມີນ້ຳ ປູກກໍຕາຍເບິດຫຍ້າ. ຕອນນີ້ບໍ່ໄດ້ປູກຫຍັງບໍ່? ແມ່ນ. ປູກຜັກປູກຫຍ້າບໍ່ໄດ້ປູກບໍ່? ໂອ້ຍ ມີເງິນນີ້ກໍຊິປູກຕົວະ ຊື້ແນວຜັກແນວຫຍ້າມາປູກ ດຽວກິນ ຕົວໝາກແຕງກິນເດ້ ຂະນ້ອຍ. ອອກຫຼັງກ່ອນຊິໄປກົວ. ຍັງວ່າ ໂດຍ ທາງເມືອງນະ. ເອົາ ວ່າຈັ່ງນັ້ນ ວ່າແນວນັ້ນແຫຼະ ເອົາ ໃຫ້ມັນເປັນປະໂຫຍດໄດ໋ ອັນຫຼວງພີ່ເພິ່ນໃຫ້ໄປນະ. ໂອ້ຍ ເກືອບ 500 ພຸ້ນເດ້ນັ້ນ. ໂດຍ. ເກືອບ 500 ບາດ. 470 ເນາະ. ໂອ້ຍ ໃຊ້ໃຫ້ມັນເປັນປະໂຫຍດ ບໍ່ແມ່ນຊິໄປຫາຊື້ເຫຼົ້າຊື້ຢາກິນໄດ໋. ຢ່າເລີຍ. ຟັງເຮົາເວົ້າ. ໂດຍ. ຄັນເຮົາຮູ້ນຳຫຼັງ ເຮົາບໍ່ໄດ້ຊ່ອຍເດ້ບັດນີ້ນະ. ໂດຍ. ຄັນເຮົາຮູ້ນຳຫຼັງນະ ແຕ່ວ່າຄືຫຼວງພີ່ໃຫ້ໄປ ກໍຄືໃຫ້ໄດ້ໃຊ້ໄຟ. ໂດຍ. ຖ້າວ່າໄຟຂາດ. ໂດຍ ແມ່ນ. ອັນນີ້ເວົ້າອີ່ຫຼີ. ໂດຍ. ຄັນວ່າໄຟຂາດກໍຕ້ອງໄດ້ໄປຕໍ່ໄຟ. ໂດຍ. ຖ້າວ່າບໍ່ມີເຂົ້າກິນກໍຕ້ອງໄດ້ໄປຊື້ເຂົ້າ. ແມ່ນ. ແຕ່ຖ້າເຮົາຮູ້ນຳຫຼັງ ແລ້ວເຮົາຊິບໍ່ໄດ້ຊ່ອຍບັດນີ້ນະ. ໂດຍ. ເຮົາເວົ້າແນວນັ້ນເນາະ. ໂດຍ. ເຂົ້າມົກເຂົ້າໃຈ ແລ້ວກໍເປັນມົກເປັນໃຈແຫຼະ ບ່າວສາລີເອີຍ ແມ່ເຮົາບໍ່ຢູ່ ແລ້ວກໍຕັ້ງມົກຕັ້ງໃຈຫັ້ນແຫຼະ ເຮັດແນວໃດເຮົາຊິເອົາຊີວິດລອດ. ແມ່ນ. ຕ້ອງໃຊ້ສະຕິ ໃຊ້ຄວາມຄິດ ແລະກະອົດທົນພະຍາຍາມ. ໂດຍ. ຄົນອື່ນຍັງຢູ່ໄດ້ ເຮົາຕ້ອງຢູ່ໄດ້. ແມ່ນ. ບໍ່ແມ່ນມີແຕ່ເຮົາຜູ້ດຽວດອກ ທີ່ວ່າກຳພ້າແມ່ ກຳພ້າພໍ່. ໂດຍ ໂດຍ ຫັ້ນນະ. ເຮົາກໍຍັງຊິໄປອັນນັ້ນຢູ່ດອກ ໄປຖາມຫຼາຍໝ່ອງຫຼາຍບ່ອນຢູ່ດອກ ເລື່ອງຟືນເລື່ອງໄຟນີ້. ອ້າຍຈ້ອຍເຮົາຮູ້ຈັກລາວດີ ລາວບໍ່ຕົວະເຮົາດອກ ຄັນເຮົາໄປຫາລາວນະ. ໄປເສຍແລ້ວໃຫ້ເຂົາຕໍ່ໃຫ້. ນີ້ເຮົາກໍບໍ່ທັນຮູ້ ເຮົາຟັງຄວາມຝ່າຍດຽວເດ້ພີ່ນ້ອງເອີຍ ເຮົາຍັງບໍ່ຮູ້ດອກວ່າເປັນແນວໃດແນວໃດ. ແມ່ນ. ກໍຍັງໄຄຍັງດີທີ່ວ່າພໍ້ຫຼວງພີ່ ຫຼວງພີ່ຊ່ອຍໄປນີ້. ໂດຍ. ແຕ່ວ່າພໍ້ແຕ່ເຮົາ ເຮົາບໍ່ມີແນວໃຫ້ ເຮົາບອກໄວ້ເລີຍ. ໂດຍ. ຖ້າຄັນບໍ່ຊັດເຈນຄືເຮົາບໍ່ໃຫ້ເລີຍ. ໂດຍ ໂດຍ ແມ່ນແຫຼະ. ອັນນີ້ຫຼວງພີ່ເພິ່ນໃຈດີເດ້ ເພິ່ນຊ່ອຍໂລດນີ້. ແມ່ນ. ເພິ່ນໄດ້ຍິນເຈົ້າເວົ້າແລ້ວເພິ່ນກໍຊ່ອຍໂລດນີ້ ກໍຄວາມວ່າຢ້ານເດືອດຮ້ອນ ຢ້ານເພິ່ນຮອດເພິ່ນຫິວຫັ້ນແຫຼະ ວ່າຊັ້ນຊະ. ໂດຍ. ສະຫຼາກກໍເອົາໄປໃຊ້ເປັນປະໂຫຍດ. ໂດຍ. ຫຼືຊິບໍ່ໃຊ້ກໍເກັບໄວ້ຖ້າຄ່າໄຟກໍໄດ້ ເພາະໄຟມັນກໍຈຳເປັນ ຖ້າບໍ່ມີໄຟມັນກໍຢູ່ມືດ. ຈຳເປັນກໍ ແມ່ນ. ຝາກໄວ້ນຳປ້ານຳລຸງກໍໄດ້. ວ້າຍ ໄປຝາກເດ້ ເຂົາໄປເສຍຄ່າໄຟເຈົ້າເດ້. ບໍ່ແລ້ວ ປ້າເຮືອນ ຕ້ອງຝາກໄວ້ຄົນທີ່ໄວ້ໃຈເດ້. ໂດຍ. ເງິນທອງໄປຝາກ ໄວ້ນຳພີ່ນາງນະໄດ້ບໍ່? ເມຍອ້າຍກີພັດນະ. ແມ່ນ ໄວ້ນຳພີ່ນາງກໍໄດ້. ຕ້ອງໄວ້ນຳຄົນທີ່ໄວ້ໃຈໄດ໋. ໂດຍ. ກະໜ້ອຍບໍ່ຫຼາຍເນາະ ກະແຕ່ວ່າກະຍາມຈຳເປັນມາກະໃຊ້ໄດ້ເປັນປະໂຫຍດເດ້ 300-400 500 ບາດຊ່ຳນີ້. ຈັ່ງວ່າມື້ນີ້ ຍາມຈຳເປັນມາກະ ປຶ້ມສຳມະໂນຄົວ ຄືວ່າຍັງຊິຝາກເຂົ້າບ້ານໄວ້ຢູ່. ຢູ່ນຳໃຜດຽວນີ້ນະ? ຢູ່ນຳຂ້ານ້ອຍເອງແຫຼະ ແຕ່ວ່າຢ້ານມັນເຫ່ຍມັນເສຍ ມັນຍາກລຳບາກນະ. ແລ້ວທີ່ຕອນນີ້ຄືຢູ່ໝ່ອງເກົ່ານະບໍ່? ໂດຍ ຂ້ານ້ອຍຢູ່ໝ່ອງ ເກົ່າ. ມັນເປັນທີ່ຕາບອດ ຫຼືມັນມີຖະໜົນເຂົ້າ? ຕິດຖະໜົນຢູ່ຄັບຫຼວງພີ່. ຖະໜົນຕິດວັດເລີຍ ນ້ອຍ. ໃກ້ກັບວັດໝ່ອງເຂົາເຈົ້າເຮັດບຸນບັ້ງໄຟນະຄັບ. ໃກ້ກັບວັດກໍບວດຢູ່ໃກ້ວັດກໍໄດ້. ໂດຍ ບວດໃນຫັ້ນແລ້ວເນາະ. ແມ່ນຄັບ. ຊິໄປຍາກຫຍັງ ແລ້ວມັນມີ ໂອ້ຍ ຄົນໄປຈັ່ງເປັນ ມີຄັບ ຖ້າມີພະນະ ເຂົາເຈົ້າລົງຢູ່ແລ້ວ. ບາງທີ ເຂົາເຈົ້າບໍ່ປະດອກ. ຜູ້ໃຫຍ່ເພິ່ນລົງມາ ລົງຈາກ ລົງເພນ. ເອີ ຄູໃຫຍ່ເພິ່ນກໍທ່ຽວລົງມາຢູ່. ວັນສິນວັນພະເພິ່ນກໍລົງມາເຮັດສັງຄະທານ. ທີ່ເພິ່ນກໍບາງສິນກໍຜູ້ໃຫຍ່ເພິ່ນກໍອັນນີ້ນະ. ເດີ ຊ່ອຍກັນໄປ. ໂດຍ ໂດຍ. ເອີ ໄປ. ໂອ້ຍ ເມື່ອຍຍັງວະ ເມື່ອຍ ເມື່ອຍຍ່າງວະ ໃສ່ ໂອ້ ຍ່າງຢູ່ໝົດມື້ບໍ່ດຽວນີ້? ເມື່ອວານເມື່ອຊືນຍ່າງລົງນາບາ. ໄປຫາໃຜ? ໄປຫາລາສາວລາບ່າວແລ້ວເນາະ. ອໍ ຫາບ່າວແພງ. ແມ່ນ ຫາຫົວໜ້າແພງເພິ່ນແຫຼະ ແມ່ແດງ. ພໍ້ລາວບໍ່ລະ? ລົງໄປ ເພິ່ນໄປງານກຸງເທບ. ໄປເຮັດງານກຸງເທບແລ້ວ? ແມ່ນ ເພິ່ນໄປຕັ້ງແຕ່ ແລ້ວງານ ງານແມ່ເພິ່ນນະ ໄປວຽກອີ່ແມ່ ໄປວຽກແມ່ແລ້ວເພິ່ນໄປ ເຫຼືອແຕ່ເມຍເພິ່ນຢູ່ເຮືອນກັບລູກ. ເພິ່ນເອົາໄປກັບຜູ້ໃຫຍ່ ແລ້ວເພິ່ນລົງໄປ ໄດ້ຂຶ້ນມາໜ້ອຍໜຶ່ງ. ໂອ້ຍວ່າ ແນວໃດ ບໍ່ໄດ້ຍືດໄປນິດໜຶ່ງ ຫຼວງພີ່ໃຫ້ມາທັງໝົດ ໂອ້ ບໍ່ມີຈັກບາດ ບໍ່ມີຈັກກີບ. ໂດຍ. ຄັນຫຼວງພີ່ບໍ່ໃຫ້ ບໍ່ມີຈັກກີບຕິດໂຕເລີຍ. ບໍ່ມີເລີຍ. ນັ້ນລະ ກໍເອົາໄປໃຊ້ຕາມທີ່ວັດຖຸປະສົງຫຍັງກໍເອົາໄປໄດ້ໂລດ. ໂດຍ. ນະ ຫຼືວ່າ ຊື້ຈຳເປັນ ຈຳເປັນເລີຍ ເຈັບໄຂ້ໄດ້ພະຍາດ ສັກຢົມສັກຢາ ຊື້ຢາກິນ. ໜ້ອຍ ໄປຊ່ອຍກັນໄປ. ໂດຍ. ໂດຍ ໂດຍ ໂດຍ. ບຸກມາຈົນຮອດຄອກໝູເລີຍພີ່ນ້ອງເອີຍ ເຮົາກໍຍັງບໍ່ທັນໄດ້ຂຶ້ນຊ້ຳນີ້. ເອົາ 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 ເອົາ. ມາຫຍັງນີ້ ມາດັງຍ່າງມາຫຼືມາຫຍັງ? ຍ່າງມາຂະນ້ອຍ. ຍ່າງມາແຕ່ໃສ? ຍ່າງມາແຕ່ເຮືອນພຸ້ນລະ. ໂອ້ ໂອ້.